ຫຼັງຈາກທີ່ຕີໄຂ່ແລ້ວ ເຮົາຈະເອົານົມໃສ່. ໂຕນີ້ນົມຈືດ ຫຼືວ່າຈະເປັນຄາເນຊັນກໍໄດ້. ນົມຈືດ 200 ml ເນາະ. ຫອມ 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 ຫອມເນີຍຂະໜາດເລີຍ. ນີ້ ໂຕຂະໜົມມັນຈະເປັນເດ້ງດຶງ ເດ້ງດຶງ ເດ້ງດຶງຈັ່ງຊີ້. ແຊບ. ສະບາຍດີທຸກຄົນ, ມື້ນີ້ມາພົບກັບຊັນນີໃນຊ່ອງຊັນນີແຊນແນວເນາະ. ມື້ນີ້ຫຼັງຈາກທີ່ຊັນນີເລີກການມາກິນເຂົ້າແລ້ວ ຢາກກິນຂອງຫວານ ແຕ່ວ່າມັນຄ່ຳແລ້ວ ກໍເລີຍວ່າຊິເຮັດກິນເອງເນາະ. ເປັນເມນູງ່າຍໆ ແຕ່ວ່າແຊບເນາະ. ຊັນນີຈະເຮັດເປັນເຟຣນຊ໌ໂທສເນາະ ໂຕນີ້. ມັນຈະເປັນຂະໜົມປັງ ໄຂ່ສອງໜ່ວຍ ນ້ຳຕານ ເກືອ ແລ້ວກະມີເນີຍ ມີຂະໜົມປັງ ມີໄຂ່ ເທົ່ານີ້ເນາະ. ມີແຕ່ໄປເບິ່ງວິທີການເຮັດເລີຍ. ຊັນນີຈະເຮັດສອງແຜ່ນ. ວິທີການເຮັດກໍຄືເອົາໄຂ່ສອງໜ່ວຍເນາະ, ເຮົາຈະຕອກໄຂ່ກ່ອນ. ສອງໜ່ວຍ ໃສ່ນ້ຳຕານສອງບ່ວງ. ສ່ວນເກືອເນາະ ເຮົາຈະໃສ່ໜ້ອຍໜຶ່ງ ຫຍິບມືໜຶ່ງ ແລ້ວແຕ່. ຕື່ມອີກໜ້ອຍໜຶ່ງຊະ. ຕົວນີ້ເນາະ ຈະເປັນໄຂ່ ຕົວນີ້ເຮົາຈະຕີໄຂ່. ຫຼັງຈາກທີ່ຕີໄຂ່ແລ້ວ ເຮົາຈະເອົານົມໃສ່. ຕົວນີ້ນົມຈືດ ຫຼືວ່າຈະເປັນຄາເນຊັນກໍໄດ້. ນົມຈືດ 200 ml ເນາະ. ເອົາຖອກໃສ່. ຫຼັງຈາກນັ້ນ ເຮົາມາເອົາຂະໜົມປັງ ໂຕແບບນີ້ກໍເອົາອອກກ່ອນເນາະ. ບໍ່ຕັດກໍໄດ້ເດີ້ຂອບນີ້ນະ ເພາະວ່າເຮົາເອົາແຊ່ນົມຈັກໜ້ອຍມັນກໍເປື່ອຍ. ເນາະ ເຮົາຈະລາດໄປເລີຍ. ໂຕນີ້ເຮົາຈະແຊ່ໄວ້ຈັ່ງຊີ້ເນາະ ປະມານ 30 ນາທີ ເພື່ອໃຫ້ນົມນີ້ມັນຊຶມເຂົ້າຂະໜົມປັງ. ແບ່ງເປັນສອງຈານ. ແຫ້ງແລ້ວທຸກຄົນ. ໂຕນີ້ ຊັນນີເອົາບ່ວງແຕະໆເບິ່ງເນາະ ແລ້ວມັນອັນນັ້ນ ມັນເປື່ອຍ ກໍເລີຍວ່າຍຸບເຂົ້າໄປ. ຊັນນີກໍເອົາເນີຍມາໃສ່ ຕາມດ້ວຍຂະໜົມປັງ. ໝໍ້ໂຕນີ້ເຮົາຈະຕ້ອງກະເອົາ ເພາະວ່າມັນປັບລະດັບໄຟບໍ່ໄດ້ທຸກຄົນ. ໂຕນີ້ຕ້ອງໄດ້ຄ່ອຍໆ. ຫອມ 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 ຫອມເນີຍຂະໜາດເລີຍ. ນີ້ ໂຕຂະໜົມມັນຈະເປັນເດ້ງດຶງ ເດ້ງດຶງ ເດ້ງດຶງຈັ່ງຊີ້ ແຕ່ວ່າໂຕນີ້ຫັ້ນເກືອບໄໝ້. ສີສັນສວຍງາມ ຫອມ. ຕື່ມເນີຍໜ້ອຍໜຶ່ງ ເພື່ອຄວາມຫອມ ແລະ ຄວາມອະລ່ອຍ. ໜ້າຕາດີບໍ່ທຸກຄົນ? ລຽບຮ້ອຍແລ້ວນີ້. ດຽວຊັນນີຊິໄປຈືນອີກແຜ່ນໜຶ່ງກັນເດີ້. ໂຕນີ້ຊັນນີເຮັດແຜ່ນໃໝ່. ໄວ້ໃຫ້ອາເລັກຊີມ. ເອົາໄວ້ໃຫ້ຫຼານຊີມ ເພາະວ່າເຄີຍເຮັດໃຫ້ເພິ່ນກິນເທື່ອໜຶ່ງແລ້ວ ເພິ່ນກໍມັກ. ຕົວນີ້ເຮົາຈະເອົານ້ຳເຜິ້ງໃສ່ແດ່ກໍໄດ້ເດີ ແລ້ວແຕ່ຄົນມັກ. ຕົວນີ້ຂອງຫຼານ ຕົວນີ້ຂອງຊັນນີນີ້ ຕົວນີ້ຂອງຊັນນີ ຕົວນີ້ຂອງອາເລັກເນາະ. ຈັກໜ້ອຍອາເລັກມາ ເຮືອນກໍຢູ່ໃກ້ໆກັນ ແລະ ຢູ່ຮົ້ວດຽວກັນ ເຮືອນຄົນລະຫຼັງ ແຕ່ວ່າຊັນນີຈະກິນກ່ອນ. ຊັນນີຈະເອົານ້ຳເຜິ້ງໃສ່ໜ້ອຍໜຶ່ງ ນ້ຳເຜິ້ງຕົວນີ້ມາແຕ່ຫົງສາເນາະ ແມ່ເອົາໃຫ້ ໃສ່ໜ້ອຍໜຶ່ງ ລອງເບິ່ງ. ນ້ຳໝາກໄມ້ ມີຫຍັງເຮົາກໍກິນອັນນັ້ນເນາະ ຢູ່ເຮືອນ. ປົກກະຕິຈະກິນກັບນ້ຳປັ່ນບໍ ປັ່ນສະຕໍເບີຣີບໍ ຫຼືວ່າອີ່ຫຍັງເນາະ ແຕ່ວ່າເຮົາມີອັນນີ້ກໍກິນນີ້ກໍໄດ້ ແຊບຄືກັນ ແຕ່ວ່າຈະຫວານໜ້ອຍໜຶ່ງ. ຊິລອງກິນໂຕທີ່ໃສ່ນ້ຳເຜິ້ງເນາະ ໂຕນີ້ຈະເປັນໃສ່ນ້ຳເຜິ້ງ ນ້ຳເຜິ້ງແທ້ 100% ນ້ຳເຜິ້ງຈາກຫົງສາ. ແຊບ. ລອງກິນໂຕທີ່ບໍ່ໃສ່ນ້ຳເຜິ້ງ ແຕ່ຊັນນີວ່າໂຕບໍ່ໃສ່ນ້ຳເຜິ້ງແຊບກວ່າເນາະ ເປັນນຳຊັນນີບໍ່ມັກນ້ຳເຜິ້ງປານໃດບໍ. ກິນສະເພາະທີ່ແບບເຮົາໄປອ່ານຫັ້ນອ່ານນີ້ມາ ແລ້ວເຂົາເຈົ້າບອກວ່າດີເນາະ ກໍກິນຕອນນັ້ນແຫຼະ ອົດເອົາ. ແຕ່ວ່າຊິໃຫ້ຕັ້ງໃຈກິນແທ້ໆນີ້ກໍບໍ່ຄ່ອຍມັກປານໃດ. ກິນແບບທຳມະດານີ້ແຊບກວ່າ. ລືມບອກ ຖ້າເຮົາເອົາເນີຍເຄັມໃສ່ເນາະ ເຮົາບໍ່ໃສ່ເກືອກໍໄດ້ ແຕ່ວ່າຖ້າເອົາເນີຍຈືດໃສ່ເນາະ ລະແມ່ນເຮົາເອົາເກືອໃສ່ຕອນເຮົາຕີໄຂ່ໃສ່ກັບນົມຫັ້ນນະ ໃສ່ນິດດຽວກໍໄດ້ ຮັບຮອງວ່າແຊບ. ຄືໃສ່ນົມເນາະ ສົມມຸດວ່າເຮົາຈະເຮັດແຜ່ນດຽວເນາະ ໃສ່ກັບຂະໜົມປັງຟາມເຮົາ ຂະໜົມປັງຟາມເຮົາໜຶ່ງແຜ່ນ ເຮົາຈະໃສ່ນົມ 100 ml ແລ້ວກະນ້ຳຕານບວງໜຶ່ງ ບວງແກງ ນ້ຳຕານໜຶ່ງບວງແກງ ແລ້ວກະໄຂ່ໜ່ວຍໜຶ່ງ. ແຕ່ວ່າອັນນີ້ຊັນນີເຮັດສອງແຜ່ນເນາະ ຂະໜົມປັງສອງແຜ່ນ ຊັນນີຈະໃສ່ໄຂ່ສອງໜ່ວຍ ແລ້ວກະນ້ຳຕານສອງບວງ ແລ້ວກະເກືອຊັນນີຢິບໃສ່ໜ້ອຍໜຶ່ງ ເພາະວ່າເນີຍຊັນນີໃສ່ຫັ້ນນະ ມັນຈະເຄັມແດ່ແລ້ວ ຊັນນີລືມອ່ານ ມັນຈະອອກເຄັມນິດໆ. ແຕ່ກໍຖືວ່າແຊບ ເຄັມ ມັນ ຫວານ. ສະຫຼຸບແລ້ວກໍຄື ໂຕທີ່ບໍ່ໃສ່ນ້ຳເຜິ້ງແຊບກວ່າ. ໃສ່ນ້ຳເຜິ້ງ ບໍ່ມັກກິ່ນນ້ຳເຜິ້ງ ບໍ່ມັກລົດຊາດນ້ຳເຜິ້ງ. ຕົວນີ້ກໍແຊບ ຊັນນີບໍ່ຮູ້ວ່ານ້ຳຕານເທົ່າໃດ ນ້ຳຕານ 10 ກຣາມ. ໄດ້ຢູ່ ມື້ດຽວ ບໍ່ຕຸ້ຍດອກ. ບາງຄົນກິນໃສ່ນົມຂຸ້ນ ຫຼືວ່າໃສ່ວິບຄຣີມ ໃສ່ອັນນັ້ນກໍໄດ້ ແຕ່ວ່າຊານີບໍ່ໃສ່. ເຮົາຈະໃສ່ເປັນວິບຄຣີມ ແລ້ວກໍເອົາສະຕໍເບີຣີ ເອົາຣາສເບີຣີ ເອົາອີ່ຫຍັງມາໃສ່ທາງໜ້າ ໝາກໄມ້ມາຕົບແຕ່ງ ມາກິນນຳກໍໄດ້ ບໍ່ເປັນຫຍັງ ອັນນັ້ນກໍແຊບຄືກັນ. ແຕ່ຊານີມັກກິນທຳມະດາຈັ່ງຊີ້ ກັບນ້ຳໝາກໄມ້ເຢັນໆ ແຊບ. ໃກ້ຊິເບິດແລ້ວທຸກຄົນ. ເຫັນເປັນແຜ່ນຈັ່ງຊີ້ ແຜ່ນວ່ານ້ອຍກໍບໍ່ນ້ອຍ ໃຫຍ່ກໍບໍ່ໃຫຍ່ ແຕ່ວ່າກິນກໍຢາກຈຸກຢູ່ໃດ໋. ເປັນນຳກິນເຂົ້າອີ່ມແລ້ວ ຕອນນີ້ກິນເຂົ້າໜຽວມື້ນີ້ ກິນເຂົ້າໜຽວຕອນແລງ ກິນເຂົ້າໜຽວກັບປາໝຶກ ປາໝຶກໂຕນ້ອຍໆ ຈິ້ວໆ ເນາະ. ຊານີມາປີ້ງປາໝຶກ ກິນກັບສົ້ມຜັກ ສົ້ມຜັກກາດ ກິນຫຼາຍເຕີບ ແລ້ວຢາກກິນຂອງຫວານບາດນີ້. ຊິອອກໄປ ເພາະວ່າອັດປະຕູຮົ້ວແລ້ວ ແລ້ວກໍຄ່ຳແລ້ວ ກໍເລີຍວ່າມາເຮັດເຟຣນຊ໌ໂທສກິນ ເພາະວ່າຂະໜົມປັງມີຢູ່ແລ້ວເນາະ ເຄື່ອງອີ່ຫຍັງມັນມີຢູ່ເຮືອນໝົດແລ້ວ ຈະເຮັດແນວງ່າຍໆ. ແຕ່ວ່າໂຕນີ້ຄ່ອນຂ້າງກິນຍາກໜ້ອຍໜຶ່ງ ມັນມີນ້ຳເຜິ້ງ ນ້ຳເຜິ້ງໂຕນີ້ມັນກິ່ນແປກໆ ຊານີກໍບໍ່ຮູ້ວ່າເປັນຍ້ອນຫຍັງ. ເອົາມາຈາກເຮືອນແມ່ ມັນຈະອອກດຳໆ ຖາມແມ່ວ່າ ແມ່ນເຂົາເຈົ້າເອົານ້ຳຕານປົນບໍ່? ແມ່ວ່າບໍ່ແມ່ນ ມັນຈະເປັນນ້ຳເຜິ້ງແບບ ມັນຢູ່ໃນໂກນຫັ້ນນະ ເພິ່ນວ່ານ້ຳເຜິ້ງໂກນ. ບໍ່ປົນກໍບໍ່ປົນເນາະ ຄິດວ່າປົນນ້ຳຕານ ແລ້ວເຂົາເຈົ້າຂົ້ວໃໝ່ຫັ້ນນະ ມັນຈຶ່ງອອກຂົມໆ ແມ່ວ່າບໍ່ແມ່ນ ໂຕນີ້ເປັນນ້ຳເຜິ້ງສົດ ເພິ່ນຈະເອົາມາເປັນຕຸກໃຫຍ່ໆ ໄດ້ 4-5 ລິດພຸ້ນນະ ດຽວນີ້ແບ່ງເອົາມາເທົ່ານີ້ ເພາະວ່າຊານີບໍ່ຄ່ອຍກິນ ບໍ່ຄ່ອຍມັກປານໃດ ສ່ວນຫຼາຍເອົາມາແລ້ວມາພອກໜ້າ ມາຂັດຜິວ ເພາະວ່າຊານີເປັນຄົນຜິວດຳເນາະ ແຕ່ກີ້ເນາະ ຊານີຈະ ອີ່ຫຍັງຢູ່ໃນຄົວແມ່ຫັ້ນ ຊານີກໍຈະເອົາມາຂັດເບິດ ເປັນງາດຳ ເປັນອີ່ຫຍັງ ຊານີມາຕຳໆໆໆ ປະສົມກັບນ້ຳເຜິ້ງບໍ ຫຼືວ່າຈະເປັນໝາກຂາມເນາະ ໝາກຂາມຊານີກໍເຮັດເອງໄດ໋ ດຽວຊານີໄປເອົາໃຫ້ເບິ່ງເດີ ເພາະວ່າຊານີຈະເຮັດເປັນໂຕຂັດຜິວເອງ. ນອກເລື່ອງໜ້ອຍໜຶ່ງເນາະ ເດ້ທຸກຄົນ ໂຕນີ້ຈະເປັນໝາກຂາມເດ້ ຊານີຈະເອົາໝາກຂາມປຽກມາເຮັດ. ໂຕນີ້ຊານີໄປຊື້ຢູ່ຕະຫຼາດມາປະມານ 5 ໂລເນາະ ຊານີມາແຊ່ ມາປະສົມກັບອີ່ຫຍັງຫຼາຍໆຢ່າງເນາະ ຊານີກໍໄປຕົ້ມ ແຊ່ສະໝຸນໄພຫຼາຍໆຢ່າງ ຈະມີວ່ານຫາງຈໍລະເຂ້ ມີອີ່ຫຍັງ ຂີ້ໝິ່ນອີ່ຫຍັງທຸກຢ່າງ ແຕ່ວ່າຊ່ວງນີ້ບໍ່ຄ່ອຍໄດ້ຂັດ ມີແຕ່ວ່າຊິເອົາແບ່ງໄປໃຫ້ໂຕຍແດ່ ເພາະວ່າຊ່ວງນີ້ເພິ່ນດຳ ເພິ່ນເລາະຫຼາຍແລ້ວດຳດຳ. ໃກ້ຊິເບິດລະ. ມັນຈະເປັນນຸ້ມໆ ໂຕນີ້ບໍ່ຕ້ອງເຮັດຫວານ ເຮັດຫວານຫຼາຍບໍ່ແຊບ ເຮັດມັນໆ ມັນນົມ. ລຽບຮ້ອຍ ເຫຼືອແຕ່ອັນນີ້ເອົາໄວ້ໃຫ້ອາເລັກ ແຊບຫຼາຍ. ທຸກຄົນ ສຳລັບຄລິບນີ້ ຊັນນີຂໍຈົບພຽງເທົ່ານີ້ເດີ້. ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ຊັນນີແດ່ເນາະ ເພາະວ່າມື້ໜ້າຊັນນີຈະເຮັດເມນູແປກໆ ຈະເປັນອີ່ຫຍັງໃຫ້ທຸກຄົນຕິດຕາມນຳກັນເນາະ. ເພາະວ່າຍັງມີຫຼາຍເມນູທີ່ຊັນນີຢາກເຮັດເນາະ ມີເວລາຊັນນີຊິມາເຮັດໃຫ້ເບິ່ງເນາະ. ບາຍບາຍ. ສຳລັບຄລິບນີ້ ຊັນນີຂໍລາໄປກ່ອນເນາະ.